ບາຍດີ FC ຊ່ອງໂກອອນທົວ. ຮອດລະດູການແລ້ວເນາະ ຖືວ່າຮອດລະດູການໄຖນາ ທຳກາ ໂອ້ ຖືວ່າຫຍ້າ ບໍ່ຮູ້ວ່າເລີຍ ຫຍ້າຄະນາ ນາຍຸກສະໄໝໃໝ່ເນາະ ກຽມປັ້ນນາເນາະ. ຈັດການໂດຍອາຈານຈ່ອຍ ກັບຄູບູຕ້າ L5228 ໂຕໃໝ່ລ່າສຸດເນາະ ໂຕໃໝ່ລ່າສຸດລຸ້ນ L ຈັດໄປ. ນາບໍ່ມີນ້ຳເນາະ ເພື່ອປັ້ນຜົງ ປີນີ້ລອງເປັນນາຍອດ ທົດສອບເບິ່ງ ນາຍອດເຮົາຊິຜ່ານບໍ່ປີນີ້? ນາຍອດ ມາທົດສອບກັນ. ເມື່ອກີ້ປັບໃໝ່ເນາະ ໂອ້ ຈັດໄປບາດນີ້ ນີ້ເລີຍ ໄດ້ການບາດນີ້ ໄດ້ການ ໄດ້ການບາດນີ້ ປັ້ນຜົງເລີຍ ໄວລຸ້ນ ໄວລຸ້ນຍຸກໃໝ່. ຈັດໄປ. ເດ້ເນາະ ໂອ້ ພໍດີຄັກ ພຽງງາມ. ປັ້ນຢູ່ປະມານສອງລອບຫາສາມລອບ ກໍຖືວ່າໂອເຄ ອັນນີ້ຖືວ່າລອບແລກ ຜ່ານຢູ່ເນາະ ບໍ່ໜຽວ. ເສຍດາຍນາໃຫ້ນ້ອຍ ນາໃຫ້ນ້ອຍກໍເລີຍວ່າຢ່ອນໜ້ອຍໜຶ່ງ ລ້ຽວລົດຍາກ ນາໃຫ້ໃຫຍ່ນີ້ ໂອ້ ຄັກ ນາໃຫ້ໃຫຍ່ສະບາຍ. ໄຖຊອບນາໃຫ້ໃຫຍ່ນີ້ ເບົາໆເນາະ ລ້ຽງລົດເບົາໆໄປເລີຍ. ງານນີ້ກິນໝູ ອາຈານຈ່ອຍເພິ່ນວ່າ ໄປ ນາກໍບໍ່ຫຼາຍເນາະ. ມື້ນີ້ຖືວ່າຮັບຈັບເຈົ້າດຽວ ເພາະວ່າມື້ນີ້ວັນທິດ ເບິດມື້ວັນທິດ ຄືວັນທີ 7 ເນາະ ການປັ້ນນາ. ໂອ້ຍ ບໍ່ໄດ້ຕິດໂລຊ້ຳເນາະ ແລ່ນເຜົາດຽວເລີຍ ອາຈານຈ່ອຍເພິ່ນວ່າ. ປັ້ນງ່າຍ ກິນໝູຄັກງານນີ້. ປີນີ້ເຮົາເຮັດທົດລອງເປັນນາຍອດເນາະ ຕິດຕາມກັນເບິ່ງ ນາຍອດເບິ່ງວ່າປີນີ້ມັນຊິໄດ້ຜົນບໍ່. ກໍປີກາຍນີ້ເຮັດມາໜຶ່ງ ເຮັດນາຍອດແລ້ວ ແຕ່ວ່າຖືກຊ່ອງຝົນຫຼາຍເນາະ. ປີນີ້ຖືວ່າເຮົາເຮັດແຕ່ຫົວປີ ເຮັດຕອນນາບໍ່ມີນ້ຳຊີ້ເລີຍ ປັ້ນທ່ານ້ຳໄປເລີຍເຮົາເນາະ ຍອດທ່ານ້ຳໄວ້. ຈັດການເບິ່ງວ່າມັນຊິເປັນແນວໃດ ນາຍອດເຮົາປີນີ້ ຊິໄດ້ຜົນ ຫຼືວ່າຊິລົ້ມເຫຼວ ທົດລອງກັນໄປເນາະ. ເຫັນວ່າເຮັດນາຍຸກສະໄໝໃໝ່ ນີ້ ໂອ້ ປັ້ນຄັກລະ ດີນາຊຸ່ມໆເນາະ. ບໍ່ມີນ້ຳ ແຕ່ວ່າບໍ່ແຫ້ງ ບໍ່ແຫ້ງຫຼາຍ ຊຸ່ມໆ ເພາະຝົນຕົກໜ້ອຍ. ມືດມາຕຶມລະພີ່ນ້ອງ ພຸ້ນ ມາຕຶມລະ ໂອ້ນ ມືດມານະ ຫາຍາກແລ້ວເນາະ ຈະໄປຮອດເຮົານີ້ ໄປຮອດເຮົາແນ່ນອນ. ໄປເລີຍ ແບບນຽນໄປເລີຍ. ໃຜສົນໃຈສາມາດຕິດຕໍ່ໄດ້ເນາະ ດຽວຊິຝາກເບີໄວ້ໃນທ້າຍຄລິບເລີຍ. ເບີອາຈານຈ່ອຍ ລົດປັ້ນ ລົດປັ້ນດິນ ໄຖນາ ປັ້ນເຂົ້າ ຖືວ່າຄົບຊຸດ ໄຖສວນຄົບຊຸດ ຖືວ່າຄົບຊຸດເລີຍ ອາຈານຈ່ອຍເຮົາ. ໂອ້ ປັ້ນລອບໜຶ່ງບໍ່ຮອດ 4 ນາທີພີ່ນ້ອງ ປະມານ 4 ນາທີ 5 ນາທີເສັດໆ. ກໍນາໃຫ້ນ້ອຍເດ້ເນາະ ກໍບໍ່ກວ້າງເດ້ ນາໃຫ້ນ້ອຍ ປະມານ 10 ຄູນ 15 ນາໃຫ້ໜຶ່ງກໍໄດ້ ເປັນນາໃຫ້ນ້ອຍ ນາໃຫ້ບໍ່ໃຫຍ່. ນະ ຄະນາເດ້ ເພາະວ່າປັ້ນແລ້ວກ່ອນເນາະ ປັ້ນແລ້ວຈະມາຈັດການກັບມັນ ປັ້ນແລ້ວເຮົາຊິມາຢອດ. ປີນີ້ຖືວ່າຈີນເຮັດເນາະ ຈີນເຮັດ ບັກຖົ່ວ ແຕ່ວ່າມີເຂົ້າອອກພີ່ນ້ອງເອີຍ ເຂົ້າຫຼາຍໆ ບໍ່ຮູ້ວ່າພັນຫຍັງເລີຍດອກບາດນີ້ເນາະ ນາເຕັມເລີຍ ແຕ່ລະໄຮ່ ຖືວ່າມີເຂົ້າເກືອບເຕັມໄຮ່ເນາະ. ເພິ່ນກະໄຖຮຽບຮ້ອຍນີ້ ກຽມ ແຕ່ເຮົາບໍ່ໄຖ ປັ້ນຢ່າງດຽວ. ເສຍອັນດຽວ ແຕ່ວ່າແນ່ນອນເນາະ ຄົງລະໄດ້ເທື່ອ. ປັ້ນນາກໍມີເທັກນິກໃຜເທັກນິກມັນເນາະ ມີຈານຈອຍນີ້ເພິ່ນຈະປັ້ນ ຈະເກັບມຸມ. ມຸມງາມໆໄປເລີຍ. ໂອ້ ລົດ ເພື່ອລົດໃໝ່ເນາະ ເພິ່ນຊື້ ລົດໃໝ່ເພິ່ນຫາຊື້ຫວ່າງປີກາຍຄັນນີ້ ອອກໃໝ່ໆສົດໆເລີຍ ສົດໆເລີຍ ຈັດການໃຫ້ເພິ່ນເລີຍ. ເກັບມຸມມາລະອຽດ. ມືຟ້າມືຝົນອີກແລ້ວ ບັນຍາກາດທົ່ງໄຮ່ທົ່ງນາ ທົ່ງນາໃໝ່ເນາະ ພໍດີທົ່ງນາໃໝ່ ລົງໄປລອບສອງແລ້ວ. ຕີເຫັນວ່າທົ່ງນາໃໝ່ ແຕ່ຂ້າມນີ້ໄປຄືຈະເປັນນາໂຄກວ່າຊັ້ນພີ່ນ້ອງເອີຍ. ກ່ອນທ່ຽງນະຄືໄປເປັນນາໂຄກ ວຽດກັນໜ້ອຍດຽວ ວຽດກັນໜ້ອຍດຽວເປັນນາໂຄກ ເປັນທົ່ງນາໃໝ່ເນາະ. ໂອ້ຍ ຫຍ້າແທ້ວ່າມືດເບິດພີ່ນ້ອງເອີຍ. ບັນຍາກາດມື້ນີ້ຄືວ່າຊຸມໆຝົນເນາະ. ເອົາ ຕິດຕາມໃນກັນ ດຽວບັດປັ້ນແລ້ວຊິມາເອົາຄລິບມາຕິດເບິ່ງບາດໜຶ່ງເນາະ. ນີ້ ຈັດມາເຫຼືອໄຮ່ສຸດທ້າຍ ໄຮ່ສຸດທ້າຍ ໄຮ່ໃຫຍ່ກວ່າໝູ່ເນາະ ໄຮ່ນີ້. ໄດ້ລອບໜຶ່ງລະ ລອບທີສອງກຳລັງເລີ່ມ ນີ້. ໂອ້ ຫຍ້າບໍ່ໃຫ້ວ່າເດີ ຢ່າທວງກັນເດີ ຫຍ້າພິລຶກ ຫຍ້າຂະໜາດ ປາມັນກັນເນາະ. ບັດນັ້ນຈະມາຕັດບາດດຽວ ບັດເຮົາມາຢອດກັນ ມາຢອດ ມາຢອດ ເຂົາຈະມາຕັດບາດດຽວ ປ່ອຍເພິ່ນຫຍ້າໄປ ໃຫ້ໂອກາດຂອງເພິ່ນ ເພິ່ນໃຫ້ໂອກາດຫຍ້າເດ້ ເຈົ້າຂອງນາຂີ້ຄ້ານ. ໂອ້ ພວກນັ້ນເຂົາກໍຕັດກ່ອນຈັ່ງໄຖເນາະ. ຖືວ່າຫຍ້າພິລຶກປີນີ້ ຫຍ້າຫຼາຍພິລຶກ. ສ່ຳເທົ່ານີ້ ແລ້ວກໍຈົບງານປັ້ນນາມື້ນີ້ເນາະ. ດຽວເຮົາຝາກເບີອາຈານຈອຍໄວ້ໃຫ້ເດີ ຜູ້ໃດສົນໃຈປັ້ນນາໄຖນາ ໄປທຸກບ່ອນເນາະ ທົ່ວເມືອງໄຊຍະບູລີຂອງເຮົາ. ໂອເຄ ຄລິບນີ້ກໍຂໍຈົບລົງເທົ່ານີ້. ບາຍ ຊ່ວຍກົດໄລກົດແຊຊ່ອງໂກ້ອອນທົວເດີ.